ດ້ດີຂຶ້ນ ການຍົກນ້ຳໜັກ. ສຳລັບອຸປະກອນກໍມີແກັດ A4 C ແລ້ວກະ A4 ມີສະແລງກັບສາຍສະໂລງ ກາວ ມີຕັດ ແລ້ວກະຄັດເຕີ. ສ່ວນລະບົບການເຮັດວຽກຂອງເຄື່ອງຍົກນ້ຳໜັກເຄື່ອງນີ້ເນາະ ກະສາມາດຍົກເຄື່ອງທີ່ບໍ່ມີມວນສານຫຼາຍປານໃດ ມີມວນສານພຽງເລັກນ້ອຍ ກໍຄື ໃນການເຮັດວຽກແມ່ນອາໄສນ້ຳເປັນໂຕຂັບເຄື່ອນ ຫຼືວ່າໂຕທີ່ເຮັດໃຫ້ມັນຍົກຂຶ້ນ ກໍຄືຈະທົດລອງໃຫ້ເບິ່ງໃນດັ່ງນີ້ເນາະ ກໍຄືຊິຍົກກະຕຸກ ຕຸກນ້ຳຕຸກນີ້ຂຶ້ນ ເຮົາບີບໂຕນີ້ເຂົ້າ ນ້ຳມັນກໍຈະດັນໂຕນີ້ຂຶ້ນໃນລະດັບໜຶ່ງ. ອັນນີ້ເນາະ ເພາະວ່າມັນງ່ຽງ ເພາະວ່າສະແລງໂຕນີ້ມັນອ່ອນ ແລະມັນສູງ ມັນກໍຊິງ່ຽງ. ຍົກຫຍັງໄດ້ອີກ? ຍົກໄດ້ແຕ່ນ້ຳບໍ? ເບິດນະ.